ໂດຍຜູ້ບ່າວຜູ້ສາວຍ່າງຂ້າມນ້ຳແບງໄປຫຼິ້ນ ປາດໂທ້. ສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ບ່າວຫຼັງພາມາເບິ່ງພາບບັນຍາກາດງານບຸນກິນຈຽງຢູ່ທີ່ບ້ານນາມອນ ເມືອງແບງ ແຂວງອຸດົມໄຊນະ ຢູ່ທາງພາກເໜືອຂອງປະເທດລາວເນາະ. ອັນນີ້ກະແມ່ນງານຈັດງານນະ ບຸນກິນຈຽງຂອງຊົນເຜົ່າມົ້ງເຮົາ. ມື້ນີ້ມີຄົນມາທ່ຽວມາຫຼິ້ນບັກຫຼາຍໆ ປາດໂທ້ ມາເບິ່ງຜູ້ສາວຊົນເຜົ່າມົ້ງນະ ຜູ້ງາມຂະໜາດ. ດຽວໄປຖາມນ້ອງສາວເພິ່ນກ່ອນ ຖາມໜ້ອຍໜຶ່ງເດີນ້ອງສາວ ນ້ອງສາວຊື່ຫຍັງນີ້? ເຂີນເດີ. ດຽວນ້ອງສາວເພິ່ນເຂີນກ້ອງນະ. ຢູ່ບ້ານແຕນໄຕຕິເມື່ອກີ້? ແມ່ນ. ຊື່ຫຍັງນ້ອງສາວ? ຊື່ເອຍ. ເອຍ. ອໍ ດຽວເບິ່ງກ້ອງໜ້ອຍໜຶ່ງເດີ ຜູ້ງາມເດ້ ເຂົ້າໃນກ້ອງ. ຈັກປີແລ້ວຕອນນີ້? 15. ອາຍຸ 15 ປີ ຊື່ເອຍ. ຄັນເອີ້ນພາສາລາວເດີ ເວົ້າຈັ່ງໃດຊື່ລາວນະ? ບໍ່ຮູ້. ບໍ່ມີເລີຍ ມີແຕ່ຊື່ດຽວນີ້ເນາະ. ແມ່ນ. ຍັງເຂົ້າໂຮງຮຽນຢູ່ເນາະ? ບໍ່ຮຽນແລ້ວ. ບໍ່ຮຽນແລ້ວ. ຈັກປີເມື່ອກີ້ວ່າລືມລະ? 15. 15 ປີ ຊື່ເອຍ ຢູ່ບ້ານຈັນໄຕເນາະ. ອໍ ມາຫຼິ້ນນຳໝູ່. ແມ່ນ. ມາຈັກຄົນດຽວນີ້? ມາສີ່ຫ້າຄົນ ແຕ່ວ່າ ສີ່ຫ້າຄົນ ເຂົາໄປຫຼິ້ນໝົດແລ້ວ. ເບິ່ງປາດ ໃສ່ຊຸດອັນຊົນເຜົ່າມົ້ງເນາະ. ລະວັງມີຜູ້ບ່າວລັກເອົາເດີມື້ນີ້. ອັນ ອ້າຍຖາມໜ້ອຍໜຶ່ງໄດ້ບໍ່? ອັນເຂົາເຈົ້າວ່າແມ່ນຫຍັງ ຍາມບຸນກິນຈຽງນີ້ຈະມີຜູ້ບ່າວມາລັກເອົາ ແມ່ນຈິງ ຫຼືວ່າແມ່ນເປັນແນວໃດ? ບໍ່ຮູ້. ເອົ້າ ແບບເຂົາເຈົ້າວ່າຜູ້ບ່າວຜູ້ສາວມັກລັກກັນມື້ບຸນກິນຈຽງນີ້ນະ. ບໍ່ຮູ້ເລີຍ. ເປັນນຳບາງບ້ານເນາະ. ໂດຍໆ ຂອບໃຈຫຼາຍໆ. ອັນນີ້ກໍເປັນພາບບັນຍາກາດນະ ດຽວບ່າວຫຼັງຈະພາຍ່າງທ່ຽວຊົມເນາະ ງານບຸນກິນຈຽງວ່າເປັນຈັ່ງໃດ. ມື້ນີ້ມາກັບອ້າຍບ່າວຄຳຕຸກນະ ມາຈາກຊ່ອງຫຍັງນີ້? ສະບາຍດີ ຈາກຊ່ອງຄຳຕຸກພາທົວເດີ ເປັນພາສາອັງກິດເນາະ ຄຳຕຸກພາທົວ. ຄຳຕຸກພາທົວ. ປົກກະຕິເຮັດຄລິບກ່ຽວກັບຫຍັງເດ? ເປັນຄລິບກ່ຽວກັບສະຖານທີ່ໃນຕົວເມືອງ. ປົກກະຕິແລ້ວກໍຢູ່ທີ່ວັງວຽງເນາະ. ຄັນວ່າ FC ບ່າວຫຼັງທີ່ຕິດຕາມຢູ່ຕອນນີ້ເນາະ ຕິດຕາມບ່າວຫຼັງຢູ່ ຄັນວ່າເຂົ້າໄປເບິ່ງຕິດກ່ຽວກັບໃນເມືອງວັງວຽງເນາະ ສະຖານທີ່ຕ່າງໆ ສະຖານທີ່ທ່ອງທ່ຽວບໍ່ ຫຼືວ່າສະຖານທີ່ເຂດເມືອງວັງວຽງ ກໍສາມາດເຂົ້າໄປເບິ່ງຢູ່ໃນຊ່ອງຂອງຄຳຕຸກໄດ້ເນາະ. ອັນນີ້ແມ່ນນ້ອງສາວເພິ່ນນະ ຊື່ຫຍັງນ້ອງສາວນະ? ເປັນສາວຊົນເຜົ່າມົ້ງບໍ່? ໂດຍ. ອໍ ຊື່ຫຍັງນີ້? ກາລຽວຊົງ. ກາລຽວຊົງ. ໂດຍ. ຊື່ລາວເດີວ່າຈັ່ງໃດ? ຄືກັນເລີຍ. ຄືກັນ. ໂດຍ. ຢູ່ບ້ານໃດນີ້? ໜອງບົວແດງ. ໜອງບົວແດງ. ອໍ ບໍ່ເຄີຍເຫັນຈັກເທື່ອ. ຈັກປີແລ້ວຕອນນີ້? 15. 15 ປີ. ອ້າຍກໍເປັນຄົນເມືອງຮຸນຄືກັນ ແຕ່ວ່າບໍ່ເຄີຍເຫັນນ້ອງຈັກເທື່ອ. ຍັງເຂົ້າໂຮງຮຽນຢູ່ຕິ? ເຂົ້າ. ເຂົ້າຢູ່ເມືອງຕິ? ໂດຍ. ເຂົ້າ ມ. ຫຍັງລະ? ມ.4. ມ.4 ແລ້ວ. ຜູ້ງາມເນາະ. ມາຫຼິ້ນນຳໝູ່ຕິ? ມາກັບແມ່. ມາກັບແມ່. ຜູ້ໃດແມ່? ຜູ້ນີ້ແມ່. ໂດຍ. ອໍ ໂທ້ ແມ່ກັບສອງແມ່ລູກທໍ່ກັນເນາະ ງາມຄືກັນເນາະ. ດຽວຂອບໃຈຫຼາຍໆ. ຜູ້ງາມແທ້ເນາະຜູ້ສາວ. ຕອນນີ້ອ້າຍບ່າວຄຳຕຸກເພິ່ນຍັງສຳພາດຜູ້ສາວຢູ່ຕອນນີ້. ໄປບ້ານໂພນສີ. ບ້ານໂພນສີ. ກໍຍັງໂສດນະ? ໂສດ. ໂສດແຕ່ຕອນໃນກ້ອງນີ້ແຫຼະ. ປິດກ້ອງໄປກໍບໍ່ໂສດນະ. ໂສດຢູ່ບ້ານໂພນສີ. ໂພນສີເທົ່ານີ້ເນາະ. ໂພນສີ. ໂພນສີ. ໂພນສີແມ່ນຕິ? ໂພນສີ ໂດຍ ແມ່ນ. ໄກບໍ່? ໄກບໍ່? ບໍ່ໄກ. ຢູ່ເມືອງແບງນີ້ຕິ? ອໍ ຂຶ້ນກັບເມືອງແບງ. ເມືອງແບງແລ້ວແຖວນີ້. ຢູ່ເມືອງແບງ. ອັນນີ້ກໍຄົນເມືອງຮຸນນີ້ນະ. ມາຫຼິ້ນນີ້ເນາະ. ສາວງາມບ້ານ ເປັນເຜົ່າມົ້ງເນາະ. ຂອບໃຈຫຼາຍເດີ. ຕອນນີ້ມາກິນເຝີເນາະ ເຝີຖ້ວຍໜຶ່ງກໍ 40,000 ກີບ. ຢາກມາເບິ່ງຜູ້ສາວຫຼາຍກວ່ານະ. ໂອ້ ມີຕຳເດ້ເນາະ. ມີຕຳ. ມີຕຳມີຫຍັງແດ່? ມີອັນ ຕຳສົ້ມກະຕຳໝາກຫຸ່ງ. ຕຳໝາກຫຸ່ງ ກະຕຳໝີ່. ຕຳຫຸ່ງ ຕຳໝີ່. ຕຳທະເລບໍ່ມີຕິ? ບໍ່ມີ. ບໍ່ມີ. ມີແຕ່ສອງຢ່າງນີ້ເນາະ. ມີແຕ່ສອງຢ່າງກັບເຝີ ເຮັດເຝີ ເຮັດເຂົ້າປຽກ. ເຝີ ເຂົ້າປຽກ ຕຳບັກຫຸ່ງ ຕຳໝີ່. ຕຳຜູ້ສາວບໍ່ມີ. ມາຢອກ. ບັດນີ້ເມື່ອກີ້ກະກັບບ່າວຄຳຕຸກເນາະ ໄປນັ່ງພັກຜ່ອນກິນເຂົ້າ ດຽວຈະພາຍ່າງທ່ຽວຊົມແຖວບໍລິເວນທີ່ເຂົາເຈົ້າຈັດງານເນາະ ໄປເລາະເບິ່ງຜູ້ສາວກັນ ພໍ່ແມ່ພີ່ນ້ອງ ເບິ່ງສາວຊົນເຜົ່າມົ້ງເນາະ. ເຂົາເຈົ້າໃສ່ຊຸດຊົນເຜົ່າມົ້ງນີ້ ຜູ້ງາມຂະໜາດ. ເບິ່ງອ້າຍຄືຊົນເຜົ່າມົ້ງບໍ່? ຄື ໄປໃສໃຜກໍວ່າຄືເດ້. ເຂົາວ່າຄື ແຕ່ເປັນຄົນລາວລຸ່ມ. ມາທາງບ້ານໃດນີ້? ມາແຕ່ບ້ານໃດນີ້? ບ້ານໜອງບົວແດງ. ໜອງບົວແດງ. ໂອ້ ແຖວມໍກັນເນາະ. ອ້າຍກໍຢູ່ອັນບ້ານໂພນສະຫວັດ. ສະຫວັດ. ນັ້ນແຫຼະ ຢູ່ມໍ່ໆກັນ. ມາຫຼິ້ນນຳຜູ້ສາວເນາະ. ຂອບໃຈເລີຍ. ໂອ້ຍ ເບົາ ງາມເລີຍເນາະ. ງາມ ງາມ ງາມ. ໃຊ່. ຍ່າງດີໆເດີ. ເບິ່ງຜູ້ບ່າວຜູ້ສາວຍ່າງຂ້າມນ້ຳແບງໄປຫຼິ້ນ. ປາດໂທ້ ລະວັງເດີຜູ້ສາວເດີ. ມີຄູ່ແລ້ວກໍມີ ສາວໃສ່ຊຸດມົ້ງງາມເນາະ. ສາວມາເປັນ ມາໂສດກໍມີ. ຊຸດປະຈຳຊົນເຜົ່າມົ້ງນີ້ງາມຂະໜາດເລີຍ. ດຽວຈະມາເບິ່ງແຖວແຄມນ້ຳແບງນີ້ບັດນີ້. ວ້າ ເຫັນຜູ້ສາວງາມຂະໜາດ. ສະບາຍດີນ້ອງສາວ. ສະບາຍດີ. ມາແຕ່ທາງບ້ານໃດນີ້? ຈັນໄຕ. ບ້ານຈັນໄຕ. ແມ່ນ. ໂອ້ ມື້ນີ້ບ້ານຈັນໄຕກັບບ້ານໜອງບົວແດງມາຫຼາຍເນາະມື້ນີ້ເນາະ. ແມ່ນ. ມານຳກັນຈັກຄົນນີ້? ມາ ສີ່ຫ້າຄົນ. ສີ່ຫ້າຄົນ. ໝູ່ໄປໃສລະ? ໝູ່ໄປຫຼິ້ນ ໄປຫຼິ້ນນຳ. ມານຳຜູ້ບ່າວຫຼືມານຳໝູ່? ມານຳໝູ່. ໝູ່ສີ່ຄົນ ຜູ້ຍິງໝົດຕິ? ຜູ້ຊາຍມີບໍ່? ຜູ້ຊາຍບໍ່ມີ. ມາຊອກເນາະ. ແມ່ນ. ຊອກໄດ້ແລ້ວບໍ່? ບໍ່ໄດ້. ໂອ້ຍ ຢາກເປັນຜູ້ບ່າວຊະເດ້. ອັນນີ້ຕິ ຜູ້ບ່າວຢູ່ນີ້ຕິ ແມ່ນນະ? ແມ່ນ. ມານຳກັນນີ້ບໍ່? ເຂົ້າມາກ່ອນ. ມານຳເຂົາ. ດຽວຂໍຖາມນິດໜຶ່ງເດີ. ດຽວ ໂດຍ ອັນນີ້ນ້ອງສາວຊື່ຫຍັງນີ້? ປາກື. ຫຶ? ປາກື. ຊື່ປາກື. ຈັກປີຕອນນີ້? 14. 14 ປີ ຍັງເຂົ້າໂຮງຮຽນຢູ່ເນາະ. ຮຽນຢູ່ໃສໂຮງຮຽນນີ້? ໂຮງຮຽນ ມສ ຈັນໄຕ. ໂຮງຮຽນ ມສ ຈັນໄຕ. ປ້າ ເປັນຜູ້ງາມເນາະ. ມື້ໜ້າອ້າຍໄປຫາຢູ່ໂຮງຮຽນໄດ້ບໍ່? ໄດ້. ມື້ໜ້າຊິໄປເບິ່ງເດີ. ອັນນີ້ເດີ ຊື່ຫຍັງນີ້? ຊື່ເກົ້າຍົງ. ເກົ້າຍົງ. ປ້າ ຊື່ມ່ວນເດ້ມື້ນີ້. ຈັກປີແລ້ວຕອນນີ້? 15. 15 ປີ. ໂສດບໍ່? ໂສດ. ໂສດ. ຊິເປັນຜູ້ບ່າວຄັນມື້ນີ້ນະ ຜູ້ບ່າວຄັນນີ້ນະ. ເອົາ ລົບກວນນິດໜຶ່ງເດີ. ໂດຍ ດຽວຖາມນິດໜຶ່ງ ຊິໄປຫຼິ້ນໃສຕໍ່ນີ້? ບໍ່ຮູ້ເທື່ອ. ບໍ່ຮູ້ເທື່ອ. ໄປນຳໄດ້ບໍ່? ໄດ້. ຢ້ານແຟນນ້ອງເຫັນຕິ? ບໍ່ມີແຟນ. ບໍ່ມີແຟນ. ບໍ່ມີແຟນເນາະ. ຖ້າວ່າເລີກຈາກງານນີ້ໄປໃສຕໍ່? ໄປອັນເຂົ້າພັນນະ ໄປກິນເຝີກິນ. ກິນເຝີ. ອໍ ຊິກັບບ້ານມື້ນີ້ຕິ? ໂດຍ ກັບຈັນໄຕ. ອໍ ຈັກໂມງກັບບ້ານ? ອັນ 3-4 ໂມງ. 3-4 ໂມງ. ດຽວນີ້ 1 ໂມງແລ້ວຕິດຽວນີ້? ເບິ່ງກ່ອນ ແປັບໜຶ່ງກໍກັບແລ້ວເນາະ. ໂດຍ. ຄືຟ້າວກັບໄວແທ້. ຊອກຜູ້ບ່າວກັນບໍ່? ມີບ່າວ. ຢອກນ້ອງສາວບໍ່ເນາະ. ເປັນຈັ່ງໃດມື້ນີ້ມາຫຼິ້ນມ່ວນບໍ່? ບໍ່. ບໍ່ມ່ວນ. ເອົ້າ ນີ້ບໍ່ມ່ວນ ນີ້ມ່ວນ. ສະແດງວ່າຜູ້ນີ້ໄດ້ຜູ້ບ່າວແລ້ວ ແລະຜູ້ນີ້ບໍ່ໄດ້ເທື່ອ. ບໍ່. ເມື່ອກີ້ຖາມນ້ອງສາວເພິ່ນວ່າ ສົມມຸດເນາະ ສົມມຸດວ່າເຮົາມັກອັນນ້ອງສາວຜູ້ນີ້ຈະເປັນແບບນີ້ເນາະ ຖ້າຢາກໄດ້ເປັນເມຍນີ້ ນ້ອງສາວເພິ່ນວ່າ ເຮົາລັກນ້ອງສາວເພິ່ນເນາະ ລັກໄປຢູ່ນຳເຮົາປະມານ 3 ມື້ ຫຼັງຈາກຢູ່ນຳກັນ 3 ມື້ແລ້ວກໍໄປຫາພໍ່ແມ່ຂອງຜູ້ຍິງເນາະ ແລ້ວກໍລົມເລື່ອງຊິແຕ່ງງານແລ້ວເນາະ ເປັນປະມານນີ້ເນາະ. ໂອ້ ເບົາຫຼັງລັກຊະບໍ່ມື້ນີ້ເນາະ. ລັກໄປຢູ່ນຳສາມມື້ ແລ້ວກໍເອົາໄປຢູ່ນຳ ແລ້ວກໍບອກພໍ່ແມ່ວ່າຈະເອົາເມຍແລ້ວເນາະ. ເບິ່ງ ປ້າ ງາມຄືກັນລະບັດນີ້. ລັກສອງຄົນໄດ້ບໍ່? ໄດ້. ອ້າຍຂໍຖາມໜຶ່ງເດີ ຊົນເຜົ່າມົ້ງນີ້ເອົາເມຍສອງຄົນໄດ້ບໍ່? ໄດ້ ໄດ້ ໄດ້. ສົມມຸດວ່າອ້າຍມັກນ້ອງສອງຄົນຈັ່ງນີ້ນະ ເອົາໄດ້ບໍ່? ໄດ້. ເອົ້າ ໄດ້ ໄດ້ ແຕ່ວ່າຕ້ອງຂຶ້ນກັບຜູ້ຍິງເນາະ. ແມ່ນ. ຄັນຜູ້ຍິງວ່າຕົກລົງສອງຄົນເອົາໄດ້ກໍໄດ້ ຄັນຜູ້ຍິງວ່າເອົາໄດ້ແຕ່ຜູ້ດຽວ ກໍໄດ້ເລືອກເອົາໄດ້ເນາະ. ດຽວຜູ້ໃດຜູ້ນີ້ເນາະ ຜູ້ນີ້ເລືອກບໍ່ໄດ້ເນາະ ງາມຄືກັນນະ. ວ່າຢອກນ້ອງສາວເພິ່ນນະ ປ້າ ຜູ້ງາມ. ອັນນີ້ກໍເປັນຕາມິດຂອງນະ ເພິ່ນວ່າແບບງານກິນຈຽງນີ້ ຜູ້ບ່າວຜູ້ສາວມັກລັກກັນ ບາດນີ້ລັກກັນແລ້ວກໍໄດ້ແຕ່ງງານກັນເນາະ. ແຕ່ວ່ານ້ອງສາວເພິ່ນວ່າຢາກຮຽນກ່ອນ ອັນນີ້ຢາກໄປຮຽນພາສາຈີນເນາະ. ອັນນີ້ຢາກຮຽນຫຍັງຕື່ມ? ພາສາອັງກິດ. ພາສາອັງກິດ. ໂອ້ ສະແດງວ່າຄົນລະສາຍກັນ. ຮູ້ພາສາອັງກິດແລ້ວບໍ່ຕອນນີ້? ນິດໜຶ່ງ. ເວົ້າໄດ້ບໍ່? ແນະນຳຕົວເອງເປັນພາສາອັງກິດໄດ້ບໍ່? ບໍ່. ລອງໜ້ອຍໜຶ່ງ ລອງເບິ່ງ. ບໍ່. ອັນນີ້ນ້ອງວ່າມັກຮຽນພາສາອັງກິດເນາະ. ແຕ່ກີ້ອ້າຍກໍຮູ້ພາສາອັງກິດດອກ ແຕ່ດຽວນີ້ລືມລະ ຮູ້ແຕ່ໜ້ອຍດຽວ ບໍ່ຮູ້ຫຼາຍ. ສະແດງວ່າຮຽນຈົບຍັງໄປຮຽນຕໍ່ ຍັງບໍ່ເອົາຜົວເທື່ອ. ອັນນີ້ກໍຮຽນພາສາຈີນ ອັນນີ້ກໍພາສາອັງກິດ. ເອີຍ ເນາະ ເນາະ ຜູ້ງາມ ເສຍດາຍເນາະ ຈິດຖ້າເດີ.